ເອົາ ພີ່ນ້ອງເອີຍ ເປີດພາບມາກະຕອນເຊົ້າໆ ພີ່ນ້ອງ ບ່າວຕູນກະລຸກມາເກືອເປັດເກືອໄກ່ ພີ່ນ້ອງ ແຕ່ວ່າກະບໍ່ເຊົ້າ ບໍ່ທັນອ້າຍເອື້ອຍນ້ອງ ແລ້ວກະນ້ອງບອງ ພີ່ນ້ອງເອີຍ. ໂຊ ເອົາ ກະທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ກະເປັນວັນທີ 13 ແລ້ວເດີ ພີ່ນ້ອງເດີ ກະເປັນມື້ທີ່ເອົາພະລົງຂອງຍາດຕິພີ່ນ້ອງບ່າວຕູນ ພີ່ນ້ອງເນາະ. ຄືເອົາພະລົງກໍຄືຢູ່ບ່ອນທີ່ ອັນນ່າ ເຮືອນອາມື້ວານນີ້ ພີ່ນ້ອງເອີຍ ບ່ອນທີ່ບ່າວຕູນກັບນ້ອງບອງໄປຂໍໄປໂທດ ຫຼືວ່າຂໍຂະມາອາ ຫຼືວ່າຂໍຂະມາທາງພໍ່ຫັ້ນລະ ຂໍຂະມາເພິ່ນຢູ່ຫັ້ນ ພີ່ນ້ອງເນາະ. ພຸ້ນຕົວນ້ອຍ ນະ ໄປຊ່ອຍງານພີ່ນ້ອງ ກໍຄືນ້ອງບອງ ແລ້ວກໍອ້າຍເອື້ອຍນ້ອງຂອງບ່າວຕູນຈະໄປຊ່ອຍງານຢູ່ຫັ້ນ. ມັນຈະມີການເຮັດກິນເລັກໆນ້ອຍໆ ບໍ່ຫຼາຍດອກ ເຮັດກິນເລັກໆນ້ອຍໆ ພີ່ນ້ອງເນາະ. ຄືມື້ນີ້ເປັນມື້ທີ່ພໍ່ບ່າວຕູນຍັງລົງມາອີກ ເອີ້ນວ່າລົງມາຫັ້ນລະ ລົງມາສູນ ລົງມາສິງ ຫຼືວ່າລົງມາເຂົ້າຮ່າງຂອງອາຄືເກົ່າ ຄືມື້ວານນີ້ລະ. ເປັນແຕ່ວ່າມື້ນີ້ເພິ່ນລົງມາ ຈະລົງມາໃຫ້ຍາດໂຍມ ຫຼືວ່າຍາດຕິພີ່ນ້ອງຂອງເພິ່ນ ລູກຫຼານຂອງເພິ່ນ ມາຜູກຄໍຕໍ່ແຂນ ແລ້ວກະບ່າວຕູນກະໄດ້ຜູກຄືກັນຫັ້ນແຫຼະ ກັບນ້ອງບອງໄດ້ຜູກເພິ່ນຄືກັນ ແຕ່ວ່າມື້ວານນີ້ເຮົາຈະໄປຕ່າງຫາກ ໄປຂໍໄປໂທດຕ່າງຫາກອີກມື້ວານນີ້. ແລ້ວກະມື້ນີ້ມັນໄປຜູກແຂນສູນລວມ ມື້ນີ້ເອົາພະລົງ ຫົດນ້ຳ ບາດນີ້ເອົາພະລົງແລ້ວກໍຫົດນ້ຳໃສ່ນຳເພິ່ນ ແລ້ວກະມັນຈະມີການກິນເຂົ້າກິນນ້ຳ ພາສາມັກຄີເລັກໆນ້ອຍໆ ພີ່ນ້ອງເນາະ. ດຽວຈັ່ງໃດບ່າວຕູນກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ແລ້ວກະສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍພີ່ນ້ອງເອີຍ ກະບ່າວຕູນມາກໍເກືອເປັດເກືອໄກ່ ແລ້ວກະຫຼັງຈາກນີ້ແລ້ວກໍບ່າວຕູນຊິວ່າຊິໄປຫາທາງນ້ອງຊາຍຫັ້ນ ຜູ້ເຈັບ ຜູ້ເຈັບຫັ້ນ ຜູ້ທີ່ເຕະບານແລ້ວກະເກີດອຸບັດຕິເຫດຫັ້ນ. ຕອນແລກກໍວ່າຊິຊວນນ້ອງບອງເພິ່ນໄປ ແຕ່ວ່າຄິດໄປຄິດມານ້ອງບອງເພິ່ນຄາໄປຊ່ອຍງານຢູ່ຫັ້ນ ເພາະວ່າບໍ່ມີຜູ້ໃດພີ່ນ້ອງເອີຍ ບໍ່ມີໃຜ ບໍ່ມີໃຜ ກໍເລີຍ ອັນ ນ້ອງບອງກໍຕື່ນແຕ່ເຊົ້າ ເພິ່ນກໍບອກຢູ່ວ່າ ຕົວເອງໄປນຳບໍ່ໄດ້ເດີ ເພິ່ນວ່າໄປນຳມັນ ໄປນຳເຮົາບໍ່ໄດ້ ໄປນັ້ນລະ ໄປເອົາເງິນໃຫ້ ເພິ່ນວ່າ ເພາະວ່າທາງນັ້ນວຽກດ່ວນ ທາງນັ້ນຫັ້ນນະ ທາງເຮືອນອາ. ວຽກດ່ວນ ກໍຄືຢ້ານວ່າບໍ່ແມ່ນແນວອື່ນດ່ວນພີ່ນ້ອງ ຢ້ານວ່າມັນບໍ່ທັນ ຢ້ານວ່າອາຫານການກິນມັນຊິບໍ່ທັນແຂກຄົນ ເພາະວ່າທາງ ອັນນ່າ ເຈົ້າຂອງງານ ເຈົ້າພາບເພິ່ນກໍໄດ້ຊັກຊວນ ຫຼືວ່າເຊີນຍາດຕິພີ່ນ້ອງ ບໍ່ວ່າແຕ່ຢູ່ບ້ານອື່ນ ຫຼືວ່າຢູ່ບ້ານເຮົາເອງ ກໍໄດ້ເຂົ້າມາຮ່ວມ ໄດ້ເຂົ້າມາຮ່ວມງານ ແຕ່ລະປີກໍແບບນັ້ນ ມາຜູກແຂນວ່າຊັ້ນຊະ ມາຜູກແຂນ. ແລ້ວກໍສຳລັບຄວາມຝັນ ເມື່ອຄືນນີ້ ບ່າວຕູນບໍ່ໄດ້ຝັນຫຍັງເລີຍ ມິດກິບ ບໍ່ໄດ້ຝັນຫຍັງເລີຍ ບໍ່ໄດ້ຝັນເຖິງ ອັນນ່າ ພໍ່ບ່າວຕູນ. ປົກກະຕິນີ້ແຕ່ກີ້ບ່າວຕູນດົນເທື່ອໜຶ່ງຝັນເຫັນໄດ໋ ບາງເທື່ອກໍຝັນເຫັນແບບຝັນເຫັນຊື່ໆ ແຕ່ບໍ່ໄດ້ປາກບໍ່ໄດ້ເວົ້າ. ບາງເທື່ອຝັນເຫັນ ຕອນນັ້ນບ່າວຕູນຝັນເຫັນເພິ່ນກອດບ່າວຕູນ ຊ່ວງນັ້ນບ່າວຕູນບໍ່ສະບາຍເລີຍ ເພິ່ນກອດ ບ່າວຕູນຝັນເຫັນເພິ່ນກອດ ເພິ່ນກອດບ່າວຕູນ ຊ່ວງນັ້ນບໍ່ສະບາຍເລີຍ. ແລ້ວກະອາບ່າວຕູນນັ້ນແຫຼະ ຜູ້ທີ່ພໍ່ແມ່ພີ່ນ້ອງເຫັນມື້ວານນີ້ແຫຼະ ຜູ້ນັ້ນແຫຼະ ເພາະວ່າເພິ່ນເປັນຮ່າງຊົງ ແລ້ວເພິ່ນສາມາດປິ່ນປົວໄດ້ຫັ້ນນະ ເພິ່ນເຮັດພິທີ ເຮັດພິທີເອີ້ນຂວັນ ເຮັດພິທີເອີ້ນຂວັນ ແລ້ວກໍບ່າວຕູນຈຶ່ງໄຄແນ່ອີກ. ຕອນນັ້ນຮູ້ສຶກເມື່ອຍໆ ເມື່ອຍໆ ເຮັດຫຍັງກໍເມື່ອຍ ເຮັດຄືແບບວ່າເມື່ອຍໜັກຕົນໂຕ ແບບມີຄົນລັງໄວ້ ມີຄົນຈັບໄວ້ຫັ້ນນະ ແບບນັ້ນ. ອັນນີ້ຂຶ້ນກັບຄວາມເຊື່ອຖືເດີພີ່ນ້ອງເດີ ກໍບໍ່ແມ່ນວ່າເກີດຂຶ້ນກັບທຸກຄົນດອກ ກໍມັນເກີດ ກີດຂຶ້ນກັບສ່ວນບຸກຄົນ. ຄົນໃດທີ່ເຊື່ອວ່າແບບມັນມີແບບນີ້ອີ່ຫຼີນະ ແຕ່ບາງຄົນກໍບໍ່ເຊື່ອ ກໍບໍ່ເປັນຫຍັງ. ໂອ້ໂຕ ມັນຊິມີແມ່ໜຶ່ງພີ່ນ້ອງເອີຍ ແມ່ໜຶ່ງກຳລັງເບາະໄຂ່ຢູ່ ກຳລັງລ້ຽງລູກຢູ່ ເພາະວ່າມັນຫາກະເບາະແລ້ວພີ່ນ້ອງເອີຍ ແມ່ລູກອ່ອນ ໄກ່ບ່າວຕູນ. ເອົາ ກິນ ໄກ່ນີ້ບໍ່ຮູ້ອອກລູກຊ້ຳ ໄກ່ນີ້. ກຸກກຸກ. ມັນເລີ່ມມີສຽງເພງແລ້ວເດີພີ່ນ້ອງເດີ ຢູ່ບ້ານເຮົານີ້. ປົກກະຕິນີ້ການມ່ວນປີໃໝ່ຢູ່ບ້ານເຮົານີ້ ສ່ວນຫຼາຍຈະບໍ່ໄດ້ໄປທາງນອກໄດ໋ພີ່ນ້ອງເອີຍ ຈະບໍ່ຄ່ອຍໄດ້ໄປຫຼິ້ນນອກ ແຕ່ສ່ວນຫຼາຍກະຕັ້ງວົງພີ່ນ້ອງ ຕັ້ງວົງຍາດຕິພີ່ນ້ອງ ຫຼືວ່າໝູ່ຄູ່ໃນກຸ່ມກ້ອງ ຈະຕັ້ງວົງ ວົງໃຜວົງລາວຢູ່ຫັ້ນ. ບາງເທື່ອກະເພິ່ນຈະຕັ້ງເປັນຈຸເປັນໜ່ວຍເອົາພີ່ນ້ອງ ເປັນຈຸເປັນໜ່ວຍຂອງບ້ານ ແລ້ວກະເຊີນຜູ້ໃຫຍ່ ຍາດຜູ້ໃຫຍ່ ຫຼືວ່າເຊີນພໍ່ບ້ານແນວໂຮມ ຂະແໜງອົງການຈັດຕັ້ງແຕ່ລະຂະແໜງພີ່ນ້ອງ ເຊີນມາຮ່ວມມາກິນນຳກະມີ. ມັນສ່ວນຫຼາຍຈະເປັນແບບນັ້ນຢູ່ບ້ານ ແຕ່ວ່າບ່າວຕູນຈະບໍ່ຄ່ອຍໄດ້ມີສ່ວນຮ່ວມດອກ ຢູ່ບ້ານນີ້ບໍ່ຄ່ອຍໄດ້ມີສ່ວນຮ່ວມ ຄືຢ່າງທີ່ບ່າວຕູນເວົ້າຫັ້ນລະ ບ່າວຕູນນີ້ບໍ່ຄ່ອຍໄດ້ຢູ່ບ້ານ ແລ້ວກະບໍ່ມີລາຍຊື່ເປັນ ເອີ້ນວ່າຊາວໜຸ່ມບ້ານຫັ້ນນະ ບໍ່ມີລາຍຊື່ໃນບ່ອນນັ້ນ. ໂອເຄ ພີ່ນ້ອງເອີຍ ກໍມີແຕ່ວ່າບ່າວຕູນກໍຊິໄປຫາລ້າງໜ້າລ້າງຕາກ່ອນ ເກືອເປັດເກືອໄກ່ແລ້ວກໍແລ້ວ ແລ້ວກໍຈຶ່ງຄ່ອຍໄປເອົາເງິນໄປໃຫ້ອັນທາງນ້ອງຊາຍຫັ້ນ ແລ້ວກໍຈຶ່ງໄປຊ່ອຍງານຢູ່ອັນເຮືອນອາ ແລ້ວຖ້າມັນບໍ່ຫຍຸ້ງບໍ່ຍາກ ບ່າວຕູນກໍຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ພີ່ນ້ອງວ່າເປັນຈັ່ງໃດ. ບາງເທື່ອກໍຊິໄດ້ຖ່າຍເປັນໄລຍະໄລຍະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໄປ ໂອເຄ ພີ່ນ້ອງເອີຍ ລ້າງໜ້າລ້າງຕາເປັນທີ່ລຽບຮ້ອຍ. ບັດນີ້ກໍມີແຕ່ຊິໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງເນາະ ແລ້ວກໍຈະຊິໄດ້ເດີນທາງໄປເຮືອນຜູ້ທີ່ ຫຼືວ່ານ້ອງຊາຍຜູ້ທີ່ໄດ້ຮັບບາດເຈັບຫັ້ນເນາະ ແລ້ວກໍຊິໄປອັບເດດເບິ່ງວ່າເພິ່ນ ຊິໄປອັບເດດເບິ່ງວ່າທາງນ້ອງເພິ່ນມີອາການແບບໃດແດ່ ວ່າໄຄແດ່ແລ້ວບໍ່ ນັບຕັ້ງແຕ່ເກີດອຸບັດຕິເຫດ ແລ້ວກະທາງບ່າວຕູນ ບ່າວເຈັບໄດ້ພາໄປຫາໝໍມື້ນັ້ນ. ໄປຫາກິນເຂົ້າກັນນ້ຳກ່ອນເດີພີ່ນ້ອງເດີ. ຢູ່ເຮືອນຂອງນ້ອງຊາຍຜູ້ທີ່ຮັບບາດເຈັບກໍຄືນີ້ ເຮືອນຫຼັງນີ້ ເດກອງເບິ່ງ ນີ້ເຮືອນຫຼັງນີ້ພີ່ນ້ອງເອີຍ. ກະທາງເພິ່ນກະບໍ່ໄດ້ ເພິ່ນກໍບໍ່ໄດ້ມີ ເອີ້ນວ່າບໍ່ໄດ້ມີຫຍັງ. ແຕ່ກີ້ເພິ່ນກໍໄດ້ຮັບ ແຕ່ກີ້ເພິ່ນກໍມີເຮືອນແບບ ຂອງພາກລັດເພິ່ນໃຫ້ ແຕ່ວ່າໄຟໄໝ້ແຕ່ກີ້ພີ່ນ້ອງເອີຍ ເຮືອນເພິ່ນໄຟໄໝ້. ຫຼັງຈາກໄຟໄໝ້ ຄືອັນນີ້ມັນໄມ້ທີ່ຊາວບ້ານຊອຍ ຊາວບ້ານຊອຍ ສັງກະສີຫຍັງ ຊາວບ້ານຊອຍໃຫ້ເພິ່ນ ກໍຄືໂຕເພິ່ນຊອຍພີ່ນ້ອງເອີຍ. ແລ້ວກໍຕອນນີ້ບ່າວຕູນກໍມາຢືນທາງໜ້າແລ້ວ ແລ້ວກໍຊິໄປຫາທາງນ້ອງຊາຍເພິ່ນວ່າເປັນຈັ່ງໃດພີ່ນ້ອງເນາະ ແລະເພິ່ນເຮັດຫຍັງຢູ່ຕອນນີ້. ແຕ່ວ່າກ່ອນຊິໄປຫັ້ນກໍຊິແຈ້ງໜ້ອຍໜຶ່ງພີ່ນ້ອງ ຊິໄປຊີ້ແຈງທາງນ້ອງເພິ່ນວ່າມື້ນັ້ນບ່າວຕູນໃຊ້ຈ່າຍຂອງນ້ອງເພິ່ນເທົ່າໃດ. ບໍ່ແມ່ນວ່າບ່າວຕູນຊິເອົາຊິຫຍັງດອກ ແຕ່ວ່າຊິແຈ້ງໃຫ້ເພິ່ນຮູ້ຊື່ໆ ພີ່ນ້ອງ. ໄປ ມາ ກໍໄປຫານ້ອງເພິ່ນເລີຍຢູ່ຫັ້ນ. ອັນນີ້ຄືນ້ອງເຂີຍເພິ່ນ. ມາທາງນີ້ເລີຍ ເຮົາມາ. ນີ້ແຫຼະເຮືອນຊານບ້ານຊ່ອງເພິ່ນ ພີ່ນ້ອງເອີຍ. ຄືດິນມັນແຕ່ສ່ຳນີ້ ແບບເພິ່ນກໍປະຢັດຄືກັນນະ ເພິ່ນປູກແບບນີ້ເພິ່ນປະຢັດຄືກັນ ເພິ່ນບໍ່ມີພື້ນທີ່ວ່າງ ຢູ່ບ່ອນໃດກໍມີແຕ່ປູກເບິດ ຄືຈັ່ງຊີ້ປູກເບິດ. ນີ້ແຫຼະ ນ້ອງຊາຍຄົນນີ້ຄືນ້ອງຊາຍຜູ້ທີ່ບ່າວຕູນເຄີຍເວົ້າວ່ານ້ອງເພິ່ນເຄີຍຢູ່ນຳຄອບຄົວບ່າວຕູນແຕ່ກີ້. ມາ ເອົາ ສຳບາຍດີ ສຳບາຍດີ. ໃຊ້ໄຟ ນັ່ງຫັ້ນ ເຈົ້າຢູ່ຫັ້ນກໍໄດ້. ລຸກໄດ້ບໍ່? Yur. Jam yur. Ya, yur. Ya, ikut apa? Kayaknya mama saya nggak baik, Bray. Bye. Sơpai ta na ai ngai gam yur. ແມ່ອາຍາ ອົດທົນ ອົດທົນ. ຕັ້ງແຕ່ເກີດ ຕັ້ງແຕ່ເກີດເຫດນີ້ ຈັກມື້ແຫຼະ? ປະມານສາມມື້ບໍ່? ໄດ້ບໍ່ສາມມື້? ສາມມື້. ກະເດັກມັດລະບັນ ເອີ ແກໄປກ່ອນ ເງຍ ກະເປັນຕະເບາະສົງຮັບ ກໍຄືຕັ້ງແຕ່ເກີດເຫດນີ້ແມ່ນສາມມື້ ພີ່ນ້ອງເອີຍ. ໂອ້ ນີ້ ຄືຢູ່ບ່ອນນີ້ໃສ່ລະ ຮູບເອັກຊະເຣ. ເກັ່ງແອະ ມີໃບ ພຸ້ນ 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 ນີ້ພີ່ນ້ອງ ແຕ່ວ່າບໍ່ເຫັນ ທາງນັ້ນບໍ່ເຫັນ ຄັນຖ່າຍແຕ່ນີ້ເຫັນ. ເອົ້າ ລອງເບິ່ງ ນີ້ ຕົວນີ້ແຫຼະ ເບິ່ງນີ້ບໍ່ ແມ່ນບໍ່? ເບິ່ງ ເອີ ເບິ່ງນີ້ ນີ້ ນີ້ຫັກ ຢູ່ບ່ອນນີ້ຫຼຸດ ພີ່ນ້ອງ ຢູ່ບ່ອນນີ້ຫັກ ນີ້ຮູບເອັກຊະເຣ ໄປເອັກຊະເຣ ພີ່ນ້ອງ ຕອນນັ້ນ ໄປໄດ້ບ່າວຕູນບໍ່ທັນ ເພາະວ່າບ່າວຕູນຍັງຄຸມເດັກນ້ອຍແຕ່ບ້ານທີມຫັ້ນນະ ພໍດີມີບ່າວເຈັບຢູ່ຫັ້ນ ຫາບ່າວເຈັບເພິ່ນພາໄປເລີຍ ມື້ນັ້ນຫັ້ນ. ໂອເຄ ທີ່ມາມື້ນີ້ກໍບໍ່ໄດ້ມີຫຍັງຫຼາຍ ກໍໄດ້ຊິໄດ້ມາຊີ້ແຈງທາງນ້ອງເພິ່ນ ແລ້ວກໍບໍ່ມີພໍ່ເພິ່ນ. ອີມົວເລີຍ ໃຫ້ເອີເດີເລີຍ ເອີ ໄມ່ໃຊ່ ຊິມາຊີ້ແຈງພີ່ນ້ອງເອີຍ ກໍຊິໃຫ້ທາງເພິ່ນເລີຍກໍບໍ່ໄດ້ ກໍຕ້ອງມີຜູ້ໃຫຍ່ແດ່ ກໍຄືພໍ່ເພິ່ນ ຫຼືວ່າອ້າຍ ແຕ່ວ່າອ້າຍເພິ່ນຊິແມ່ນບໍ່ຢູ່. ອີມົວບໍ່ ມາ ມາ ມານັ່ງນີ້. ບໍ່ເປັນຫຍັງ ບໍ່ເລີຍ ບໍ່ເລີຍ ມາຕໍ່ໃໝ່ ໄມ່ສຸດເຈີ ກູອັດໄມ່ສຸດ ທຳໄມ່ໄດ້ ເກີດງານ ເກີດງານ ເອີ ຕະໂມ ຕໍ່ເຈີງຕະໂມ ສອງອາວ ເຈີງຕະໂມ ໂອເຄ ເອົາ ທີ່ມາມື້ນີ້ກໍບໍ່ແມ່ນມີຫຍັງມາກມາຍເດີ ກະກ່ອນຊິເຂົ້າເລື່ອງກໍບ່າວຕູນຊິຊີ້ແຈງທີ່ພາໄປມື້ນັ້ນ ມື້ນັ້ນກໍບ່າວຕູນໄດ້ແຈ້ງແລ້ວ ໄດ້ແຈ້ງແລ້ວ ມື້ນັ້ນໄດ້ແຈ້ງແລ້ວວ່າລາຍລະອຽດ ແຕ່ວ່າບໍ່ທັນຄັກປານໃດ. ພໍດີມື້ນັ້ນຫຼັງຈາກເກີດເຫດນີ້ ຫຼັງຈາກເກີດເຫດ ພໍດີໃຫ້ທາງນ້ອງຊາຍ ຫຼືວ່າບ່າວໂອເລ ຖ້າພີ່ນ້ອງຈື່ໂອເລ ເພິ່ນໄດ້ບອກບ່າວໂອເລ ເພິ່ນພາໄປໂຮງໝໍກ່ອນ ໂຮງໝໍນ້ອຍ ເພາະວ່າຄິດວ່າ ຄິດວ່າມັນກະທົບຊື່ໆ ພີ່ນ້ອງ ຄິດວ່າມັນກະທົບຊື່ໆ ບໍ່ໄດ້ຄິດວ່າມັນຫຼຸດອີຫຍັງໃດ. ແຕ່ວ່ານ້ອງເພິ່ນກໍຮ້ອງແລ້ວວ່າ ເຈັບ ເຈັບ ມັນຫຼຸດ ມັນຫຼຸດຫັ້ນນະ. ເຮົາກໍ ຕອນນັ້ນກໍຕົກໃຈຄືກັນ ພໍດີໃຫ້ໂອເລພາໄປ ແລ້ວກໍຈົກເງິນເລີຍ ຈົກເງິນໃຫ້ໂອເລ. ເຮີ້ຍ ບໍ່ແມ່ນ ຕອນໂອເລພາໄປນີ້ຍັງບໍ່ທັນໄດ້ຈົກເງິນ ແຕ່ວ່າບອກໂອເລວ່າ ຖ້າທາງແພດໝໍເອົາເທົ່າໃດ ມີແຕ່ມາບອກ ເພາະວ່າເຮົາຍັງພາເດັກນ້ອຍເຕະບານ. ແລ້ວຫຼັງຈາກນັ້ນກະ ທາງແພດໝໍຢູ່ໂຮງໝໍນ້ອຍຫັ້ນ ເພິ່ນໄດ້ເຊັກເບິ່ງ ໂອ້ ກະດູກຫັກ ເພິ່ນວ່າກະດູກຫັກ ແລ້ວກະຫຼຸດຢູ່ບ່ອນນີ້ ຫຼຸດຢູ່ບ່ອນນີ້ຫັກ ເພິ່ນວ່າ. ໂອເລກໍມາບອກ ບ່າວຕູນຕົກໃຈເລີຍ ເກືອບຊິຍົກເລີກການແຂ່ງຂັນ ເກືອບຊິຍົກເລີກເລີຍ ຕົກໃຈ. ນັກກິລາກໍເທາະຖອຍເລີຍຕອນນັ້ນ ແບບບໍ່ມີອາລົມຊິແຂ່ງຂັນ. ພໍດີບ່າວຕູນກໍໄປແຈ້ງຄະນະກຳມະການວ່າ ບໍ່ຂໍເຕະແລ້ວ ເພາະວ່າບໍ່ມີອາລົມຊິເຕະ ເພາະວ່າລູກທີມເຮົາເກີດອຸບັດຕິເຫດ. ແຕ່ວ່າທາງຜູ້ຈັດການການແຂ່ງຂັນເພິ່ນກໍວ່າ ກະເທີນລະ ເຕະເລີຍ ແນວໃດກໍເຕະເລີຍ. ໂອເຄ ເຕະກໍເຕະ. ພໍດີບອກໂບເລ ໂບເລພາໄປໂຮງໝໍທ່າແຕງເລີຍ ໂຮງໝໍໃຫຍ່. ແຕ່ວ່າບໍ່ມີລົດບາດນີ້ ນ້ອງນີ້ມາບ້ານ ມາເຮືອນ ມາເຮືອນແລ້ວກໍໄປອີກ ໄປອີກ. ພໍດີໂບເລໂທມາວ່າບໍ່ມີລົດ ພໍດີມີບ່າວເຈັບຢູ່ຫັ້ນ ບ່າວຕູນກໍເລີຍໄປບອກບ່າວເຈັບ ໃຫ້ບ່າວເຈັບພາໄປ. ແລ້ວກໍບໍ່ຮູ້ວ່າເງິນເທົ່າໃດໃນກະເປົາ ຈົກເບິດເລີຍໃຫ້ໂບເລ ຈັກເທົ່າໃດບໍ່ຮູ້ ຈົກໃຫ້ເລີຍ ບໍ່ໄດ້ນັບ. ປະມານຢູ່ໝ່ອງ 300,000 ປາຍ ຖ້າບໍ່ 300,000 ກໍ 400,000 ທີ່ໃຫ້ຕອນແລກ 400,000 ເອົາໄປຕື່ມນ້ຳມູກນ້ຳມັນ ແລ້ວກໍເສຍຄ່າຢູກຄ່າຢາ ແລ້ວກໍບອກໂບເລວ່າ ຖ້າທາງແພດໝໍເພິ່ນເອົາເທົ່າໃດກໍໂທບອກ. ແຕ່ວ່າບໍ່ໄດ້ຖາມບ່າວເຈັບມື້ນັ້ນ ຕອນໄປເອັກຊະເລນີ້ເທົ່າໃດເຂົາ? ບໍ່ໄດ້ເສຍ. ບໍ່ໄດ້ເສຍບໍ່? ຄືບໍ່ໄດ້ເສຍ ກໍສະແດງວ່າບ່າວເຈັບຕື່ມນ້ຳມັນ. ອັນນັ້ນໄປຮອບແລກ ໄປຫຼັງຈາກນັ້ນບ່າວຕູນກໍພາເດັກນ້ອຍເຕະບານ ເປັນທີ່ສຳເລັດໃນການແຂ່ງຂັນ ກໍຖືໄດ້ຮັບໄຊຊະນະ ພີ່ນ້ອງເອີຍ. ທາງເດັກນ້ອຍກໍສູ້ເພື່ອຜູ້ຮັບບາດເຈັບນີ້. ແລ້ວກໍພໍດີໄປຫາໝໍ ຫາໝໍ ໝໍເປົານີ້ແຫຼະພີ່ນ້ອງ ບໍ່ແມ່ນໝໍຢູ່ໂຮງໝໍເດີ ໄປຫາໝໍເປົາບາດນີ້. ທຳອິດໄປໂຮງໝໍໜອງກັນ ຢູ່ໜອງກັນ ທາງໝໍດູໝໍເຍົາຢູ່ໜອງກັນ ແຕ່ວ່າທາງຄອບຄົວ ທາງອ້າຍແລ້ວກໍພໍ່ເພິ່ນວ່າ ຢູ່ຫັ້ນບໍ່ແມ່ນບໍ່ດີ ດີ ແຕ່ວ່າເຄີຍໃຊ້ບໍລິການແລ້ວ ແລ້ວກໍບໍ່ຢາກໃຊ້ອີກ ວ່າຊັ້ນນະ. ເຄີຍໃຊ້ບໍລິການແລ້ວກໍຢາກບໍ່ໃຊ້ອີກ ເພາະວ່າມັນຢ້ານມັນຊິເປັນ ເອີ້ນວ່າຫຍັງເນາະ ເປັນອາຖັນ ຄືແບບໃນເຮືອນຫຼັງໜຶ່ງ ແຕ່ວ່າຜູ້ໜຶ່ງລະໄປໃຊ້ ເຮົາໄປໃຊ້ອີກ ມັນຢ້ານວ່າມັນຊິເປັນຕໍ່ໆໄປ ມັນເປັນແບບນັ້ນ ກໍເລີຍວ່າປ່ຽນ ກັນຊັ້ນປ່ຽນ. ຊື້ອັນນັ້ນຮຽບຮ້ອຍແລ້ວ ອຸປະກອນເຄື່ອງຂ່າຍ ຕັ່ງຄູ ຂັນຫ້າ ຂັນແປດ ຊື້ຮຽບຮ້ອຍແລ້ວ ບ່າວຕູນຊື້ຮຽບຮ້ອຍ ຊື້ຮຽບຮ້ອຍ. ພໍດີທາງພໍ່ເພິ່ນໄປທັນ ພໍດີບໍ່ໄດ້ຂຶ້ນໄປຫາທາງໝໍດູຢູ່ໜອງກັນ. ເຮົາກໍພໍດີຖາມທາງຄອບຄົວວ່າ ຄັນຊັ້ນນີ້ຊິພາໄປໃສ? ເພິ່ນກໍວ່າ ພໍ່ຫຍັງ ພໍ່ອາກົດ. ເຮົາລະຄິດວ່າຄົນດຽວກັນ ແລ້ວກໍພໍ່ອາງົດຫັ້ນ ຄິດວ່າຄົນດຽວກັນ. ໂອເຄ ໄປນັ້ນເລີຍ ໄປບ້ານກາເຟ ໄປບ້ານກາເຟປຸບ ຄືຖ້າພໍ່ແມ່ພີ່ນ້ອງໄດ້ຮູ້ ກໍຄືກາຍໄປບ້ານນ້ອງໃໝ່ ນ້ອງນ້ອຍ ແຄ່ນັ້ນແຫຼະ. ກາຍໄປບ້ານເບົາ ສາຍເບົາ ມິກ ສາວໜູນາ ກາຍໄປນັ້ນໄປພຸ້ນ ກາຍເລີຍ ຖ້າບ້ານກາເຟ ຖ້າພໍ່ແມ່ພີ່ນ້ອງໄດ້ຮູ້. ແລ້ວກະບ່າວຕູນກະພໍດີເພິ່ນເອົາຄ່າຍເທົ່າໃດລະ 500,000 ເພິ່ນເອົາຄ່າຍ 500,000 ແລ້ວກະລວມທັງຊື້ນັ້ນຊື້ນີ້ ຊື້ອຸປະກອນ ຊື້ນ້ຳຊື້ໃນ ພໍດີເບິດລ້ານໜຶ່ງເລີຍ. ບ່າວຕູນໄດ້ແລກເງິນລ້ານໜຶ່ງ ເງິນສົດ ເບິດລ້ານໜຶ່ງເລີຍ. ພໍດີເບິດລ້ານໜຶ່ງເລີຍເດ້ ມື້ນັ້ນຫັ້ນ ມື້ທີ່ໄປຫາໝໍດູ ບວກກັບທີ່ບ່າວຕູນໃຫ້ບ່າວເຈັບ 300,000 ຫຼື 400,000 ນີ້ແຫຼະ ໃຫ້ຕອນໄປຕອນຮອບແລກ ກະປະມານນັ້ນ. ບ່າວຕູນໄດ້ຈົກເງິນບ່າວຕູນໃຫ້ເລີຍ ໃຫ້ທາງນ້ອງຊາຍນີ້ ແລ້ວກະຊິມາບອກທາງນ້ອງຊາຍ ແລ້ວກະທາງພໍ່ເດີ. ທີ່ບ່າວຕູນມາເວົ້າແບບນີ້ ບໍ່ແມ່ນວ່າເວົ້າແລ້ວ ແລ້ວກະແບບຢາກໃຫ້ສົ່ງຄືນ ບໍ່ແມ່ນເດີ. ເຫັນບໍ່ ເຊັງເອີຍ ແບບດຽວກູເປກັນ ບໍ່ແມ່ນກູເຕໄປປະເລືອ ເຢີໄປປະເລືອ ເຕືອແຕ່ງານກັນເນາະຫັ້ນນະ. ຄືນ້ອງຊາຍນີ້ກໍບໍ່ແມ່ນຜູ້ອື່ນຜູ້ໄກ ສະເວົ້າລວມແລ້ວກໍພີ່ນ້ອງຫັ້ນແຫຼະ ພີ່ນ້ອງ. ແຕ່ກີ້ກໍ ເພາະວ່າບ່າວຕູນມີນາຢູ່ພຸ້ນເດ້ ກໍມີແຕ່ນີ້ແຫຼະ ໄປຊ່ອຍເຮັດນາ ເບິ່ງງົວເບິ່ງຄວາຍນີ້ແຫຼະ ຊ່ອຍເບິ່ງງົວເບິ່ງຄວາຍ ຕອນນ້ອຍໆ ແຕ່ກີ້ສ່ຳນີ້ໃຫຍ່ ກໍຢູ່ນຳເຮົາ. ບາງເທື່ອກໍກິນເຂົ້ານຳເຮົາ ນອນຢູ່ເຮືອນເຮົາ ນອນນຳນ້ອງຊາຍ ນ້ອງຊາຍບ່າວຕູນນີ້ແຫຼະ ຜູ້ທີ່ຢູ່ນຳບ່າວຕູນແຕ່ກີ້ນະ ເບິ່ງງົວເບິ່ງຄວາຍ ຕົວນີ້ແຫຼະບ່າວຕູນນຶກເຖິງ. ອັນນີ້ສ່ວນໜຶ່ງ ອີກສ່ວນໜຶ່ງກໍຄືມັນຂຶ້ນກັບຄວາມຮັບຜິດຊອບຂອງບ່າວຕູນ ບ່າວຕູນເປັນໂຄ້ຊຜູ້ທີ່ເອີ້ນນ້ອງເພິ່ນມາເຕະນຳ ມາຫຼິ້ນນຳ. ຖ້າບ່າວຕູນບໍ່ເອີ້ນ ອາດຈະນ້ອງເພິ່ນບໍ່ໄດ້ຮັບບາດເຈັບແບບນີ້ກໍມີ ທັງໆທີ່ນ້ອງເພິ່ນກໍເປັນເສົາຫຼັກຄອບຄົວ ເພິ່ນມີລູກມີເມຍແລ້ວ ເຮັດວຽກເຮັດງານ. ຕໍ່ຈາກນີ້ຖ້ານ້ອງເພິ່ນບໍ່ເຊົາ ກໍຈະບໍ່ມີໃຜເຮັດວຽກຊ່ວຍເມຍ. ນີ້ແຫຼະ ບ່າວຕູນຄິດບ່ອນນີ້ແຫຼະ ຄືອີ່ຕົນນ້ອງເພິ່ນ ມັນກໍໄກຢູ່ເດ້ ກໍຢູ່ແຈ້ງຫັ້ນນະ. ແລ້ວກະເລື່ອງທີສອງ ກໍຄືທາງເຮົານັກກິລາເບິດສູ່ຄົນໄດ້ລົມກັນແລ້ວວ່າເງິນທີ່ໄດ້ຈາກການແຂ່ງຂັນກໍຄືເງິນລາງວັນຈຳນວນ 1.5 ລ້ານ ເງິນລາງວັນ 1.5 ລ້ານ ແລ້ວກໍມີຂັນອີກ ມີຫຼຽນ ຫຼຽນຈະບໍ່ໄດ້ໃຫ້ ໃຫ້ແຕ່ອັນດຽວ ບໍ່ຮູ້ແລ້ວເພິ່ນໄວ້ຢູ່ໃສຂອງເພິ່ນ. ແລ້ວກໍຂັນ ຂັນກໍຫຼັງຈາກໄດ້ມານີ້ບໍ່ຮູ້ເຮັດຫຍັງດອກ ຂາຍກໍບໍ່ມີລາຄາດອກຊຸມນັ້ນ ມີແຕ່ເງິນນັ້ນແຫຼະ ເງິນ 1.5 ລ້ານ ເງິນໄດ້ລາງວັນ ລາງວັນທີໜຶ່ງໄດ້ 1.5 ລ້ານ 1,500,000 ກີບ. ພໍດີລົມກັນກັບນ້ອງໆ ໜຸ່ມໆ ທີ່ຢູ່ໃນທີມນັກກິລາຫັ້ນ ວ່າເອົາເງິນຈຳນວນນີ້ໃຫ້ນ້ອງເພິ່ນຜູ້ທີ່ຮັບບາດເຈັບນີ້ ພວກນ້ອງວ່າຈັ່ງໃດ? ພໍດີສຳເບິດຕອບຢູ່ຫັ້ນກໍທາງດຽວກັນ ສຽງດຽວກັນເລີຍ ຄືເຫັນດີໃຫ້ທາງນ້ອງເພິ່ນ ສ່ຳບໍ່ນຳນີ້ເພິ່ນວ່າບໍ່ພໍສ່ຳ 1.5 ລ້ານ ຖ້າມີເງິນຫຼາຍກວ່ານັ້ນຄືຢາກໃຫ້ທາງນ້ອງເພິ່ນເລີຍ ແຕ່ວ່າບໍ່ມີ. 1.5 ລ້ານຫັ້ນກະຍັງເຫຼືອ 1.4 ລ້ານ ເພາະວ່າ 100,000 ນີ້ນ້ອງໆເພິ່ນຊື້ນ້ຳກິນ ແລະມື້ທີ່ໄດ້ລາງວັນມື້ນັ້ນຫັ້ນ ປະມານນັ້ນເດີ. ແສງອະ ຄືກັນເບິດເລີຍກັນເນາະ ບໍ່ວ່າແຕ່ເລື່ອງເກີດອຸບັດຕິເຫດນີ້ ກະບໍ່ມີໃຜດອກຢາກໃຫ້ມັນເກີດ ໃນເມື່ອມັນເກີດແລ້ວກະ ເຮົາກະຄິດຊະວ່າມັນກະ ຖ້າບໍ່ເກີດມື້ນີ້ ມັນອາດຈະເກີດມື້ໃດມື້ໜຶ່ງຫັ້ນແຫຼະ ຄິດຊະວ່າແນວນັ້ນ. ແລ້ວກະທາງທີ່ ທາງເພິ່ນໄດ້ມາຢ້ຽມມາຢາມຢູ່ບໍ່? ວຽງຢູ່ໄວ້ເຈ້ນີ້ ຢາມມາຍິງ ກັນແຫຼະ ກະເພິ່ນມາຢ້ຽມມາຢາມກະດີຄືກັນ ເພື່ອບໍ່ໃຫ້ຕໍ່ຍອດ ເອີ້ນວ່າສ້າງອະຄະຕິຕໍ່ກັນ. ຖ້າສົມມຸດເພິ່ນບໍ່ໄດ້ມາຢ້ຽມມາຢາມມາເບິ່ງ ເຖິງແມ່ນວ່າເພິ່ນບໍ່ໄດ້ໃຫ້ຫຍັງກໍຕາມ ຖ້າເພິ່ນໄດ້ມາເບິ່ງ ຄືເຮົາຮູ້ສຶກດີແຫຼະ ເພິ່ນໄດ້ມາເບິ່ງມາຢ້ຽມມາຢາມຫັ້ນນະ. ຖ້າເພິ່ນບໍ່ໄດ້ມາ ມັນຊິເຮັດໃຫ້ມີອະຄະຕິຕໍ່ກັນ ມີອະຄະຕິຕໍ່ກັນ ຄື ເອົ້າ ເປັນຫຍັງວະເຈົ້າເຮັດແບບນີ້ ແລ້ວກໍບໍ່ໄດ້ມາເບິ່ງມາຢ້ຽມມາຢາມຫັ້ນນະ. ແລ້ວກໍເຖິງແມ່ນວ່າສົມມຸດວ່າເພິ່ນບໍ່ມາ ກໍບໍ່ຄວນວ່າມີ ບໍ່ຄວນມີອະຄະຕິຕໍ່ເພິ່ນດອກ ປ່ອຍວາງເລີຍ. ເຮົາຊິມີອະຄະຕິສ່ຳໃດກໍຢ່າ ມັນກໍສ່ຳນັ້ນແຫຼະ. ເຮົາທີ່ຮັບບາດເຈັບ ເຮົາກໍເຈັບຄືເກົ່າ ດີກວ່າເຮົາປ່ອຍວາງເລີຍຊະ. ຄິດຊະວ່າຄືເຮົາເວົ້າຫັ້ນແຫຼະ ຄັນບໍ່ເກີດມື້ນີ້ ກໍມື້ໃດມື້ໜຶ່ງມັນຕ້ອງເກີດ ຖ້າມັນຊິເກີດກັບເຮົາເດ້ ແນວນັ້ນນະ. ໂອເຄພີ່ນ້ອງ ເວລາຢ່າຫ່າງກັນ ມີແຕ່ຊິມອບເງິນໃຫ້ທາງນ້ອງເພິ່ນເລີຍ. ບໍ່ຮູ້ວ່າພໍຫຼືບໍ່ ບໍ່ຕູນຮັບມາຈາກເດັກນ້ອຍສ່ຳນີ້ ເອີຍ ບໍ່ແມ່ນ ນີ້ແຫຼະ ຮັບມາຈາກເດັກນ້ອຍມື້ນັ້ນຫັ້ນ ເພາະວ່າບໍ່ຕູນບໍ່ໄດ້ເອົາ ບໍ່ໄດ້ຈັບເລີຍເງິນຈຳນວນນີ້ ຄືໄດ້ມາມື້ນັ້ນນຳເດັກນ້ອຍເລີຍ ບໍ່ຕູນພານ້ອງເພິ່ນໄປເລີຍ ບໍ່ໄດ້ຢູ່ເຮືອນ. ດຽວຊິນັບເບິ່ງວ່າຮອດຫຼືບໍ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ລ້ານສີ່ 1,400,000 1,400,000 ເພາະວ່າ 100,000 ນີ້ ເດັກນ້ອຍເພິ່ນໄປຊື້ນ້ຳກິນແລ້ວພີ່ນ້ອງເອີຍ. ເອົາ ພໍໄດ້ຊິມ້ຽນ ເອົາ ຈັບ ເດົາຈື່ມາແດ່ຍັງ. ໂອເຄ ຖ່າຍຮູບ ຈອນມາຖ່າຍ ອາໂດ ປະປັງ ອາໂດ ອົກລາວ ອາໂດເລີຍ ອາໂດເລີຍເດີ. ເອົາ ເງິນຈຳນວນນີ້ ແລ້ວແຕ່ເດີ ເຮັດແນວໃດກໍໄດ້ ເອົາໄປປິ່ນປົວ ເອົາໄປປິ່ນປົວ ຫຼືແມ່ນຫຍັງທີ່ຈຳເປັນຢູ່ໃນເຮືອນ ເຫັນບໍ່? ຫາເຮົາທີ່ຈຳເປັນເອົາດອງຫັ້ນນະ ກໍວ່າໄດ້ໄປເຢງໄປ ນຸ່ງແບບວ່າ Lơ nung i wai pên pua jing, yu pên muk nơm man jing i plei, plei cha cha jing. Lơ dong lơ đa ka jing i sai. Lơ ma yu đọc eng la bon, ma teng i kônh ma đọc la bon, leo te. Ko kơ yơ, awe. Apa la la, tơi, alang ngai cha. Yơ, awe te, yơ, awe ເຕັມໃຈເດ້. ໄປບາດເຕັມໃຈແຕ່ດອງອາໄມແບບເດັກນ້ອຍເຕັມໃຈໃຫ້ຫັ້ນນະ ຄືຊິວ່າຈັ່ງໃດວະ ຕອນຫຼິ້ນນີ້ຖາມວ່າເມື່ອຍບໍ່? ເມື່ອຍ ແຕ່ວ່າເມື່ອຍດ້ວຍຄວາມວ່າກໍໄດ້ລາງວັນ ແລະ ສັກສີສຳຄັນກວ່າ ແຕ່ເງິນສຳຄັນບໍ່? ມັນກໍສຳຄັນຄືກັນ ແຕ່ວ່າໃຜສົມຄວນທີ່ຈະໃຊ້ຫຼາຍທີ່ສຸດໃນເວລານີ້ ກໍຄືຜູ້ທີ່ຮັບບາດເຈັບ ສົມຄວນໃຊ້ເພື່ອໄປປິ່ນປົວ ເຖິງແມ່ນຈະບໍ່ຫຼາຍ ແຕ່ກໍເພິ່ນກໍໃຫ້ດ້ວຍນ້ຳຈິດນ້ຳໃຈ ນັກກິລາເພິ່ນ ໄມ່ຮັບ ເດີນກໍໄມ່ຮັບ ແລ້ວກໍເສຍໃຈເດ້ ດອກຮັບ ມັນດອກຮັບ ກໍແກຣແລະ Spanya leng apa nak tanya ya mam spanya leng apa la ro nya le tanya ai pen po pen na ro nya pa la le tu po tu spanya leng hame mam krong sol ko ເລນບານອາລັງລະຫຳມືກັນກໍອາຍຄືດັງປະອາໄດ ອາລະກະອົງເຕີຍເດີນນັກ ຫຳ ຢາອາຍາອາມ ບລິດັງອາ ມົວຕິກຸຕາງອາ ຕິມາກັນກຸຕາງອາ ໄປດັງ ຕາແປ ກຸຕາແປ ອາໂຣນເຕີຍອາແປ ອາໂຣນຕິອາແປ ເອົາ ຕິມິ ໂຄເລີຍ ມີທີມເລີຍ ຊິແປທາງພໍ່ເພິ່ນເວົ້າຈັ່ງຊີ້ ເພິ່ນວ່າເລື່ອງເງິນ ເພິ່ນວ່າໃຫ້ແບ່ງກັນກັບນັກກິລາ ເພິ່ນວ່າເຕະບານກໍເຕະເມື່ອຍ ເມື່ອຍນຳກັນ ເພິ່ນວ່າໃຫ້ໃຊ້ນຳກັນ ເພິ່ນວ່າ ແຕ່ຖ້າຢາກໃຫ້ນ້ອງຊາຍເພິ່ນກໍໃຫ້ທີ່ແບບໂກຕາເພິ່ນ ກໍຄືໂກຕາຄວາມໝາຍຄື ຕົວຢ່າງວ່າເຮົາແບ່ງກັນຄົນລະເທົ່າໃດ ສົມມຸດ 10 20 ພັນ 100,000 ເຮົາກໍໃຫ້ແຕ່ 100,000 ແຕ່ເກີເດີແຫຼະ ອັງເອີນະເຕະ ເອົາໄປບານນະ ເອົາໄປນັກກິລາເຕະ ເອົາເຕືອນຄືຕະໝູ່ນະ ໂດກຸມມານະຊິເຊັດນະ ແບບເຕະເຕັມໃຈ ເຕັມໃຈຢູ່ຊ່ວຍ ອັນນັກກິລາເພິ່ນເຕັມໃຈຢາກຊ່ອຍນ້ອງຊາຍເພິ່ນ ກໍຍ້ອນຫຍັງເພິ່ນເຕັມໃຈຢາກເອົາເງິນຈຳນີ້ຊ່ອຍ ເພາະວ່າເພິ່ນບໍ່ມີເງິນຂອງຕົວເອງ ທັງໆທີ່ຢາກຊ່ອຍຄືກັນ ແຕ່ບໍ່ມີເງິນຂອງຕົວເອງ ສະໄປຊ່ອຍນ້ອງຊາຍນີ້ ເພິ່ນກໍເລີຍວ່າ ໂອເຄ ຄັນຊັ້ນກໍມີແຕ່ເອົາເງິນອັນນີ້ແຫຼະໄປຊ່ອຍນ້ອງຊາຍເພິ່ນ ອັນເລື່ອງກິນເລື່ອງຢາກ ຄັນບໍ່ຕາຍ ມື້ໃດມື້ໜຶ່ງກໍຕ້ອງໄດ້ກິນນຳກັນນັ້ນແຫຼະ ເພິ່ນວ່າຈັ່ງຊັ້ນນະ ແຕ່ວ່າຊີວິດ ແລະ ຮ່າງກາຍຂອງນ້ອງຊາຍນີ້ສຳຄັນກວ່າ ສຳຄັນກວ່າການກິນການຢາກ. ຖາມວ່າເງິນ 100,000 ຄັນແບ່ງປັນຫຼາຍບໍ່ ມັນກໍບໍ່ຫຼາຍ ໃຊ້ບໍ່ຮອດຊົ່ວໂມງມັນກໍໝົດ ແຕ່ວ່າຄັນເອົາໄປປິ່ນປົວນ້ອງ ຕື່ມນ້ຳມູກນ້ຳມັນ ໄປຫາປິ່ນປົວ ມັນຈະດີກວ່າ ປະມານນັ້ນເດີ ກິນກັກເດີ ບໍ່ໄດ້ປະຕິເສດນ້ຳຈິດນ້ຳໃຈນັກກິລາກະດັງ ຂໍແຕ່ຢາກບອກກັບນ້ອງຊາຍວ່າ ມື້ນີ້ທາງນ້ອງນຸ່ງ ທີມງານ ຫຼືວ່ານ້ອງນຸ່ງ ອ້າຍນ້ອງ ທາງນັກກິລາເພິ່ນໄດ້ຊ່ອຍເຮົາ ເພິ່ນມີນ້ຳຈິດນ້ຳໃຈ ຕໍ່ໄປເຮົາສູ່ຄົນສູ່ຫຍັງຢູ່ ກະບໍ່ລືມກັນ ກະຮັກແພງກັນ ສາມັກຄີກັນ ເທົ່ານັ້ນແຫຼະທີ່ຕ້ອງການນັ້ນນະ ບໍ່ຕ້ອງວ່າ ຄອຍຕອບແທນເຈົ້າ ໃນນັ້ນບໍ່ມີ ທີ່ສຳຄັນກໍຄືຮັກແພງກັນນີ້ແຫຼະ. ຜູ້ນັ້ນເຈັບເປັນ ເຮົາກໍບໍ່ມີຫຍັງໃຫ້ ກໍໄປເບິ່ງ ກໍຈັ່ງຊີ້ແຫຼະ ກໍຄືມື້ຄືນກໍເຕັມ ພີ່ນ້ອງ ບ່າວຕູນ ມື້ຄືນບ່າວຕູນກໍມາເບິ່ງນ້ອງເພິ່ນໄດ໋ ເຕັມ ນ້ອງໆເພິ່ນມາເບິ່ງຢູ່ນີ້ ແຕ່ວ່າກາງເວັນບາງຄົນກໍໄປວຽກໄປງານ ອາດຈະບໍ່ທັນ ແຕ່ວ່າກາງຄືນນີ້ເພິ່ນກໍມາ ປະມານນັ້ນ ກໍໃກ້ນີ້ເດີ. ເຂົ້າໃຈ. ມັນເລີຍກໍເນາະ ເສຍອົກເສຍໃຈ ບໍ່ຕ້ອງຄິດວ່າຊິເສຍໃຈທີ່ແບບຮູ້ສຶກ ເອີ້ນວ່າຈັ່ງໃດວະ ແບບໃຊ້ເງິນແລ້ວບໍ່ມ່ວນ ເພາະວ່າເງິນນຳກັນ ແຕ່ຕົວເອງໃຊ້ຜູ້ດຽວ ບໍ່ຕ້ອງຄິດແນວນັ້ນ ເພາະວ່າທີມງານເພິ່ນເຕັມໃຈ ເຕັມໃຈໃຫ້ຢູ່ແລ້ວ ກໍເພື່ອວ່າເພື່ອໃຫ້ເຈົ້າດີຂຶ້ນໄວໆ ເພື່ອໄດ້ເຮັດຊ່ອຍວຽກຄອບຄົວ ເພາະວ່າຕອນນີ້ກໍເປັນເສົາຫຼັກຄອບຄົວເດ້ ກໍແນ່ນອນແຫຼະ ຄືບໍ່ໄດ້ໄປເຮັດວຽກເຮັດງານ ປະມານນັ້ນ. ໂອເຄ ຊິໄດ້ກັບກ່ອນເດ້ບັດນີ້ເດີ ໃກ້ໆນີ້ເດີ ເລີຍເດີ ແຕ່ໃກ້ໆນີ້ ບັນລະເຢເຢມາເຢັງດອກ ຮັບປະດອງມາເຢັງດອກ ຄ່ານ້ຳຄ່າໄຟກໍໃຫ້ ທີ່ສຳຄັນກໍຄ່າຢູກຄ່າຢານີ້ແຫຼະ ເວລາໄປປິ່ນໄປປົວກໍຊື້ນ້ຳມູກນ້ຳມັນ ເອົາ ໂອເຄພີ່ນ້ອງ ກໍຖ່າຍຮູບບໍ່? ຮະ? ແນວໃດ? ບໍ່. ໂອເຄພີ່ນ້ອງເອີຍ ກໍສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ ກໍກ່ອນອື່ນໝົດກໍໃຫ້ນ້ອງເຊົາໄວໆເດີ ກັບມາແຂງແຮງຄືເກົ່າ. ຕອນນີ້ກໍຮູ້ສຶກວ່າມັນເລີ່ມດີແລ້ວພີ່ນ້ອງ ມັນເລີ່ມດີ. ຕອນນັ້ນນີ້ເຫັນເລີຍມັນຫຸບລົງເລີຍ ຫຸບຄືແບບນີ້ ປາຍກະດູກເລີຍ ເຫັນຮອດປາຍກະດູກເລີຍ ບ່ອນມັນຫັກ. ຕອນນີ້ຄືບໍ່ເຫັນແລ້ວ ຫຼືວ່າຍ້ອນມັນໄຄຂຶ້ນບໍ່? ຄືຊິແມ່ນຍ້ອນບວມຍ້ອນໄຄບໍ່ ຈຶ່ງບໍ່ເຫັນ. ແຕ່ວ່າເຮົາຍັງບໍ່ສາມາດລອງຈັບລອງບາຍ ແຕ່ກໍບໍ່ໄດ້ປະໝາດທາງຄູບາອາຈານເພິ່ນ. ບ່າວຕູນເຊື່ອວ່າມັນກໍມີແຫຼະ ທີ່ບ່ອນມັນຈອດ ຈະບໍ່ຫຼາຍກໍໜ້ອຍ ມັນຈອດກະດູກ. ເອົາ ສຳລັບຄລິບນີ້ກໍບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງກໍໄປຫາພຸ້ນແຫຼະ ໄປເຮັດວຽກເຮັດງານຢູ່ພຸ້ນເນາະ. ກໍສຳລັບຄລິບນີ້ກໍກ່ອນອື່ນໝົດ ຂອບອົກຂອບໃຈຜູ້ໃຫຍ່ໃຈບຸນ ເອັຟຊີທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳລວຍເບິດສູ່ຄູ່ສູ່ຄົນ. ແລ້ວກໍຂອບອົກຂອບໃຈທາງນ້ອງໆ ໜຸ່ມໆ ນັກກິລາທີມເອັຟຊີທົ່ງໂກ່ງ ທີ່ມີນ້ຳໃຈນັກກິລາ ມອບເງິນຈຳນວນນີ້ໃຫ້ນ້ອງຊາຍອາເຕືອນໄດ້ປິ່ນປົວ ອາດຈະບໍ່ຫຼາຍ ແຕ່ກະຫຼາຍນ້ຳໃຈ. ຈັ່ງໃດກໍຂໍໃຫ້ທຸກຄົນຈົ່ງມີສຸຂະພາບແຂງແຮງກັບສົງການປີນີ້ ໄປໃສມາໃສກໍຂໍໃຫ້ປອດໄພເບິດສູ່ຄູ່ສູ່ຄົນ ລ່ຳໆລວຍໆ ສາທຸ. ໂອເຄ ພໍ້ກັນໃໝ່ເດີພີ່ນ້ອງ ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປ. ບັນທຶກເລີຍ.